ໃຫ້ພີ່ນ້ອງ ມາຈອບເບິ່ງໄຮ່ເບິ່ງນາມື້ນີ້. ສະບາຍດີ. ມາເບິ່ງໄຮ່ເບິ່ງນາເດ້ມື້ນີ້ ແບັດເຕືອນ. ຊີວິດຊາວໄຮ່ຊາວນາ ບໍ່ໄດ້ເຮັດຫຍັງຫຼາຍເດີ ນາ 4 ເຮັກຕາ. ລ້ຽງເປັດລ້ຽງໄກ່ພີ່ນ້ອງເອີຍ ຢູ່ໄຮ່ຢູ່ນາ ນາກໍແຄມທາງໄຮ່ນາກໍໄດ້. ຂຶ້ນແຕ່ນາເມື່ອຍ. ນີ້ເບິ່ງຊີວິດຫັ້ນ ແບກເຟືອງມາຫັ້ນ. ມາໃສ? ຮະ? ມາໃສ? ເອົາເຟືອງມາ. ໂອ້ ມາແຕ່ເອົາເຟືອງ ເອົາເຟືອງມາເກືອໄກ່ພີ່ນ້ອງ. ບໍ່ໄດ້ເກືອງົວເດ້. ໃຫ້ງົວ. ໄປ ຊິພາໄປເບິ່ງນາເນາະ. ໄຮ່ນາເນາະ. ກຳລັງວ່າ ກຳລັງເຄຍເບິ່ງນີ້ເດ້. ອັນທີ່ໃສ່ອັນ ເອົາຝຸ່ນມາໃສ່ຜັກ ໃສ່ນັ້ນແລ້ວ ເອົາຕົວນັ້ນນະ ຜັກກາດນະ. ເອີ ຜັກຕົວນີ້ກໍຄືກັນ ຕົວນັ້ນຜັກນະ ເວລາຫົດນ້ຳແລ້ວມັນຊຸ່ມ. ສະແດງວ່າມາຮອດນາແລ້ວ ໃຫ້ມັນຄຸ້ມເລີຍ. ຊາວນາ ຊາວນາ ພໍໄດ້ ພໍໄດ້. ອັນນີ້ກໍຫາເຟືອງ ບໍ່ມີເຟືອງ ເຟືອງອອກໄປເບິດແລ້ວ. ໄຮ່ນາກໍຂຽວງາມພີ່ນ້ອງ ສຸດຍອດເລີຍ. ນີ້ຄືຂັ້ນຕອນຂອງການ ໝັກຝຸ່ນ. ໝັກຝຸ່ນ ຝຸ່ນກັບຝຸ່ນຄອກ. ເຂົ້າທາງລົດໄຟນະ ເຂົາວ່າຫົວໜ້າໃຫຍ່ເດ້ ວຽກຫຼາຍນະ. ວຽກຫຼາຍໃນຊ່ວງນີ້ ມັນໄດ້ເຂົ້າມາ ເຕັມໆ ນະ. ເລີກວຽກມາແລ້ວກໍອອກມາເລີຍພີ່ນ້ອງເອີຍ ອອກມາແຕ່ພຸ້ນແຫຼະ ແຕ່ນະຄອນຫຼວງພຸ້ນແຫຼະ. ອັນນີ້ກໍມາຮອດເມືອງທຸລະຄົມແລ້ວເນາະ. ໂອ້ ແດດສ່ອງເລີຍ. ເອົາໜ້ອຍ. ບໍ່ ໄກ່ລາດບໍ່ເອົາ ເອົາໃຫ້ ເອົາຈັ່ງຊີ້ ເອົາແບບຮັກແພງກັນເນາະ ເອົາ 200,000 ກ່ອນ. ເອີ ເອົາແຕ່ຄ່າ ບໍ່ ໄກ່ລາດບໍ່ເອົາ ໄກ່ລາດບໍ່ເອົາຫວາ.